ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ເຮົາກະໄດ້ຊີ້ນສັດປ່າ ກະຄືຊີ້ນໝູປ່າເນາະ ເຮົາຊື້ 8 ກິໂລກຣາມ ເຮົາຊື້ນຳກັນກັບເບົາຍືງ ແລ້ວເຮົາຊິມາແບ່ງກັນເນາະ ເພາະວ່າເຂົາເຈົ້າກະບອກໃຫ້ຊື້ເປັນຖູດໃຫຍ່ໆ ນີ້ ຂາໜຶ່ງເລີຍ ຂາໜຶ່ງ ພໍດີມັນຕົກຢູ່ 8 ກິໂລ ເຮົາແບ່ງກັນກະຖືກຢູ່ຄອບຄົວລະ 4 ກິໂລ. ເຮົາແບ່ງກະແບ່ງໃສ່ອັນນີ້ແຫຼະ ໃສ່ກະດົງ. ກະດົງນີ້ຄ່ອນຂ້າງເປື້ອນ ແຕ່ວ່າເຮົາຍັງໄປລ້າງອີກ ໄປລ້າງຄືນ ເມື່ອເຮົາແບ່ງແລ້ວຈຶ່ງຄ່ອຍເອົາໄປລ້າງ. Enggak ada kain. ເຮົາຊອຍຊີ້ນແລ້ວ ເປັນຕອນໃຫຍ່ໆ ແຕ່ເຮົາຊິແບ່ງ ເຮົາແບ່ງເຮົາກະຊັ່ງໃສ່ຊີ້ນຄືກັນ ເພາະວ່າເຮົາຊື້ 8 ໂລ ກະເຮົາແບ່ງກັນພໍດີ ຄອບຄົວລະ 4 ກິໂລ. ຕິດໄປດາວໄປຈຸດອງ. ນີ້ ເຮົາແບ່ງຊີ້ນກ່ອນ ແລ້ວເຮົາລອງຊັ່ງເປັນຖູດເລີຍ. ໄມ່ລະລຶກລະໂຍນ. ອັນນີ້ພໍດີ 2 ໂລ ອັນນີ້ພໍດີ 2 ໂລ. ພໍດີເລີຍ 2 ໂລ. ຊີ້ນນີ້ແມ່ນມັນຖືກຢູ່ 2 ກິໂລປາຍ ແລ້ວໜັງນີ້ກິໂລໜຶ່ງ ໃນກະດູກເຮົານີ້ນີ້ໂລປາຍ ກະດູກນີ້ເຮົາແບ່ງຄອບຄົວລະອັນເນາະ ໂຕນີ້ກັບໂຕນີ້ ແລ້ວໂຕນີ້ເຮົາຊິຕັດເຄິ່ງເນາະ. ລຽບຮ້ອຍ. ເຮົາແບ່ງຊີ້ນກໍສ່ວນຊີ້ນ ກະດູກສ່ວນກະດູກ ໜັງສ່ວນໜັງ. ມີແຕ່ໃຫ້ອັນເມຍບ່າວຍືງເອົາ ເລືອກເອົາໂຕໃດກໍໄດ້ ເພາະວ່າມັນສະເໝີແລ້ວ. ບັນຍາກາດກໍຊິເລີ່ມມືດເລີ່ມມົວແລ້ວ. ສ່ວນບ່າວຍືງກໍຍັງບໍ່ທັນມາ ແຕ່ໄປອັບຄລິບລົງຢູທູບ. ເຮົາແບ່ງແລ້ວນີ້ ເຮົາເອົາໄປລ້າງເລີຍ ໄປລ້າງຢູ່ທ່ານ້ຳ. ໂອ້ ກະຊາມນີ້ກະຄ່ອນຂ້າງເປື້ອນ. ເອົາເຖິງກະດົງເລີຍຊະ. ແບບນີ້ແຫຼະ ຢູ່ບ້ານນອກບ້ານນາເຮົາ ຖ້າວ່າບໍ່ຊື້ອັນສັດປ່າທີ່ເຂົາເຈົ້າໄດ້ກໍບໍ່ໄດ້ກິນ ເຮົາຫາບໍ່ເກັ່ງ. ເອົາປະໃນຖ້ວຍກໍພໍດີເຕັມຖ້ວຍໃຫຍ່ເລີຍ. ອັນນີ້ກໍເຮົາໄດ້ຊື້ຊີ້ນໄຄແນ່ພໍມີແຮງ ເຮົາເກັບກ່ຽວເຂົ້າໄຮ່ ມີຊີ້ນກິນແລ້ວ ກິນປະຢັດຫັ້ນແຫຼະ ບໍ່ແມ່ນເຮົາຊິໄດ້ກິນແບບວ່າຟຸມເຟືອຍ ກິນປະຢັດ ຄາບລະເລັກຄາບລະນ້ອຍ. ຊີ້ນອັນນີ້ນີ້ແມ່ນແຕ່ເຮົາ ອັນ ຫັ່ນເປັນເສັ້ນເປັນເສັ້ນ ເຮົາຈະຕາກເປັນຊີ້ນແຫ້ງ. ເຮົາຊອຍໄວ້ ໂຕເຮົາຊິກິນມື້ອື່ນຕອນເຊົ້າ ແລ້ວກະເຮົາແບ່ງໃຫ້ຍາດຕິພີ່ນ້ອງທີ່ບໍ່ໄດ້ຊື້. ຄົນທີ່ເຂົ້າມາຊື້ກະຫຼາຍຄອບຄົວຄືກັນ ໄດ້ 10 ປາຍຄອບຄົວທີ່ມາຊື້ນຳກັນ. ໂຕເຮົາປີ້ງອັນນີ້ນີ້ແມ່ນເຮົາກິນຕອນນີ້ແຫຼະ ປີ້ງກິນຕອນເດິກໆ. ຊີ້ນທີ່ເຮົາຈະຕາກແຫ້ງນີ້ ເຮົາໃສ່ເກືອ ໝັກເກືອໄວ້ ໃຫ້ມັນນົວດີ ເວລາເຮົາຊິກິນ ຫຼືວ່າເອົາໄປເຮັດອາຫານເນາະ ໃສ່ກັບຜັກ. ນະ. ຊຸບໜໍ່ໄມ້. ສຳລັບພາກເຂົ້າຕອນກາງຄືນ ຊຸບໜໍ່ໄມ້ ແລ້ວກະປີ້ງນະ. ອັນນີ້ຂອງກິນຂອງເບົາຍືນນະ ເພິ່ນໃຫ້ຕົ້ມໄກ່ໃສ່ຜັກ. ເອົາ ມາ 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 ມາກິນເຂົ້າຕອນກາງຄືນ. ບັນຍາກາດມືດໆ ເຮົາໄຕ້ອັນໂຄມ ໄຕ້ໄຟຈາກໂທລະສັບ ເພາະວ່າຈັກໄດໂມກະດັບ. ອັນນີ້ແຈ່ວ. ມັນໜັກ. ເອົາມືຈັບເລີຍຊະ. ອັນນີ້ແມ່ນຊີ້ນໄກ່. ດົນໆເທື່ອໜຶ່ງໄດ້ກິນຊີ້ນດີໆ. ດົນແລ້ວກິນແຕ່ຜັກ ກິນແຕ່ແຈ່ວ. ສ່ວນໜັງນີ້ແມ່ນແມ່ເປັນຜູ້ບໍລິຫານເນາະ. ເພິ່ນຂູດອັນຂົນມັນອອກ. ຊີ້ນທີ່ເຮົາຕາກແຫ້ງກໍມີແຕ່ສອງໄມ້ເທົ່ານັ້ນ. ວັນນີ້ກໍເປັນຕອນເຊົ້າມື້ໃໝ່ ເຮົາຫາກະຊ່ວຍນາແລ້ວ ມີແຕ່ເຮົາຊິ ມາເບິ່ງວ່າຊີ້ນທີ່ເຮົາຕົ້ມໄວ້ມື້ວານນີ້ນີ້ມັນກາມຫຼືບໍ່. ກິນເຂົ້າເຊົ້າກ່ອນ. ຊີ້ນກໍເຫຼືອສ່ຳນີ້ເນາະ ເພາະວ່າແມ່ແບ່ງໃຫ້ຍາດຕິພີ່ນ້ອງແລ້ວ ເຫຼືອກະດູກ ແລ້ວກໍຊີ້ນໜ້ອຍໜຶ່ງ. ມັນບໍ່ກ້າງ ເພາະວ່າໜັງບໍ່ຫຼາຍ ເຮົາໃສ່ມັນບໍ່ກ້າງ. ມາ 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 ພີ່ນ້ອງ ມາກິນເຂົ້າເຊົ້ານຳກັນ. ຂອງກິນອັນນີ້ເຮົາກໍແບ່ງໄວ້ຕອນທ່ຽງອີກ ເອົາໄປກິນຢູ່ໄຮ່ ເຫຼືອແຕ່ສ່ຳນີ້. ເຂົ້າໜຽວ ເຂົ້າໃໝ່ໄດ໋ນີ້ ຫອມໆ.